ດຽວເຮົາມາຕິດຕາມ ແລະ ອັບເດດອີກເທື່ອໜຶ່ງພີ່ນ້ອງເອີຍ ເສັ້ນທາງຈາກບ້ານປາກຊາບໄປຫາບ້ານສົມສະໄໝນີ້ເນາະ ວ່າເພິ່ນຈະມີຄວາມຄືບໜ້າໄປໜ້ອຍຫຼາຍສ່ຳໃດ ຫຼັງຈາກທີ່ຫ່າງເຫີນໄປດົນ. ເສັ້ນທາງເສັ້ນນີ້ນີ້ຖືວ່າກໍບໍ່ໄດ້ມາອັບເດດຫຼາຍມື້ແລ້ວເດ້. ດຽວຂ້າພະເຈົ້າຈະພາໄປຕິດຕາມອັບເດດອີກເທື່ອໜຶ່ງ. ຫຼັງຈາກທີ່ເຮົາແລ່ນອອກຈາກບ້ານປາກຊາບມານີ້ ກໍສັງເກດເຫັນເລີຍ ນີ້ເທແລ້ວ. ຈຸດທີ່ວ່າບໍ່ທັນໄດ້ເທນີ້ເພິ່ນກໍເທ ຍັງເຫຼືອແຕ່ເຄິ່ງໜຶ່ງ ຖືວ່າເທໄປເຄິ່ງໜຶ່ງສຳເລັດແລ້ວ ຍັງເຫຼືອແຕ່ເຄິ່ງເລນເນາະ. ຫຼັງຈາກນີ້ເຮົາຈະແລ່ນເລື້ອຍໆໄປ ເປັນຊ່ວງເປັນຊ່ວງໄປພີ່ນ້ອງ ໄລ່ໄປຈົນຮອດບ້ານສົມສະໄໝພຸ້ນແຫຼະອີກເທື່ອໜຶ່ງ. ສຳລັບເສັ້ນນີ້ກໍຈາກບ້ານປາກຊາບເນາະ ຈາກກະເສດນາບົງ ທີ່ແລ່ນເຂົ້າໄປຫາບ້ານສົມສະໄໝຫັ້ນນະ ວ່າເພິ່ນຈະມີຄວາມຄືບໜ້າໜ້ອຍຫຼາຍສ່ຳໃດອີກເທື່ອໜຶ່ງ. ສຸດຍອດ ສຸດຍອດ. ແລ້ວກໍເທໄປໃໝ່ ພີ່ນ້ອງເອີຍ ເພິ່ນເອົາແທ່ງບາຣີເອີອັນນີ້ມາໄວ້ຕັນທາງ ບໍ່ໃຫ້ລົດໃຫຍ່ແລ່ນ ໃຫ້ແລ່ນໄດ້ສະເພາະລົດນ້ອຍ. ມີຄວາມຄືບໜ້າຢູ່ພີ່ນ້ອງ. ໄປ ດຽວລຸຍກັນຕໍ່ເລີຍ ເຂດບ້ານສົມສະໄໝ ວ່າເພິ່ນຈະເທໄປໜ້ອຍຫຼາຍສ່ຳໃດອີກເທື່ອໜຶ່ງ. ພໍມາເຖິງຈຸດນີ້ນີ້ກໍ ໂອ້ ເທໄປໄດ້ໜ້ອຍໜຶ່ງແລ້ວພີ່ນ້ອງເອີຍ ເຫຼືອແຕ່ຜ້າຢາງປົກ. ຈຸດນີ້ນີ້ ແຕ່ລະຄລິບທີ່ຂ້າພະເຈົ້າລົງໄປກໍຍັງບໍ່ທັນໄດ້ເທເດ້ ເປັນຫຼຸບຢູ່ ແຕ່ວ່າມາມື້ນີ້ລະຮຽບຮ້ອຍແລ້ວ. ນີ້ກຳລັງມັດເຫຼັກໄວ້ ປູຜ້າຢາງ ແລ້ວກໍມັດເຫຼັກຕະແກງໄວ້ເປັນທີ່ຮຽບຮ້ອຍສຳລັບຈຸດນີ້ນະ. ໂອ້ ຄືບໜ້າຢູ່ເດ້ພີ່ນ້ອງ. ນີ້ ເພິ່ນກໍຊິເທໄປເລື້ອຍໆລະວ່າ ມື້ອື່ນນີ້ ຄິດວ່າໜ້າຈະເປັນມື້ອື່ນ ເພິ່ນຫາກໍໃສ່ແບບໄວ້ເດ້. ກໍຊິຈະເຂົ້າມາຫາຈຸດນີ້ນີ້ລະວ່າ. ເຫັນບໍ່ ຄວາມໜາຂອງເພິ່ນກໍໄດ້ມາດຕະຖານຢູ່ເດ້. ກໍເປັນອີກໜຶ່ງເສັ້ນທາງທີ່ວ່າເພິ່ນກໍມີຄວາມສຳຄັນເດ້ພີ່ນ້ອງ ສຳລັບເສັ້ນທາງເສັ້ນທີ່ວ່າໄປຫາບ້ານສົມສະໄໝນີ້ເນາະ ມີຄວາມສຳຄັນຫຼາຍ ເພາະວ່າລົດລາຫຼາຍ ຜ່ານມາກໍມີແຕ່ຂີ້ຝຸ່ນຂີ້ຝອຍ. ດຽວເຮົາໄປເບິ່ງອີກເທື່ອໜຶ່ງ. ເດ້ ສຳລັບຈຸດນີ້ເພິ່ນກໍຍັງມີຄວາມຄືບໜ້າໄປຫຼາຍແລ້ວເດ້ ເພິ່ນເທແລ້ວນີ້ນະ. ເດ້ ກຳລັງຕີແບບພີ່ນ້ອງເອີຍ. ກຳລັງຕີແບບ ແລ້ວກໍເອົາຊາຍເຂົ້າປັບ. ກຳລັງປັບຊາຍ ກຽມທີ່ຈະເທ. ເຮັດແບບນີ້ແລ້ວ ບາງເທື່ອກະມື້ອື່ນເຊົ້າພຸ້ນແຫຼະ ຈັ່ງຊິໄດ້ເທ ສຳລັບຈຸດນີ້. ຈຸດນີ້ເນາະ ເຂດບ້ານສົມສະໄໝ. ເບິ່ງກ່ອນ ໄປທາງໜ້າເບິ່ງກ່ອນວ່າຈະ ໂອ້ ເພິ່ນເທໄປໄດ້ແລ້ວເດ້ພີ່ນ້ອງເອີຍ. ກະດົນເຕີບແລ້ວເນາະ ເຮົາບໍ່ໄດ້ມາກະໄດ້ເດ້ ພາຍໃນໝູ່ບ້ານເພິ່ນ. ຄວາມໜາມາດຕະຖານ ເທມາແລ້ວເລນໜຶ່ງຍາວຢຽດເລີຍພີ່ນ້ອງເອີຍ. ສຸດຍອດຫຼາຍ. ໂອ້ ເຮົາແລ່ນຖືກເລນພຸ້ນລະ ບໍ່ແມ່ນເພິ່ນໃຫ້ຂຶ້ນເທິງພຸ້ນບໍ່ເນາະ ລົດຈັກ ບໍ່ໄດ້ເບິ່ງ. ປາດໂທ້ ຄືບໜ້າໄປຫຼາຍເລີຍເດ້ພີ່ນ້ອງເອີຍ ຢູ່ເຂດບ້ານສົມສະໄໝ ເມືອງໄຊທານີເຮົາຄືກັນ. ມາດຕະຖານເລີຍວ່າ ແໜ້ນໜາຖາວອນເລີຍວ່າ. ໂອ້ຍ ມາຮອດຈຸດນີ້ເພິ່ນກໍເທສະຫຼັບກັນ ຕາມຫຼັກວິຊາການຂອງເພິ່ນ ເທສະຫຼັບກັນ. ຄລິບກ່ອນທີ່ຂ້າພະເຈົ້າລົງໄປຫັ້ນ ຍັງບໍ່ທັນໄດ້ເທເດ້ ຢູ່ໃນພາຍໃນໝູ່ບ້ານເພິ່ນນີ້ນະ ເປັນພຽງສະເພາະອັດດິນ ອັດໜ້າດິນໄວ້ຊື່ໆເນາະ. ນີ້ສະແດງວ່າເພິ່ນເທໄປໃໝ່ນີ້ ຜ້າຢາງເພິ່ນປົກໄວ້ ຍັງບໍ່ທັນໄດ້ອອກເທື່ອເດ້. ຍັງບໍ່ທັນໄດ້ເປີດໃຫ້ລົດໃຫຍ່ແລ່ນເທື່ອ ແລ່ນໄດ້ສະເພາະລົດນ້ອຍ ສະແດງວ່າກຳລັງເທໄປໃໝ່ໆນັ້ນເອງ. ອັນນີ້ກໍເປັນພຽງການຕິດຕາມຄວາມຄືບໜ້າຂອງເສັ້ນທາງເທເບຕົງເນາະ ຢູ່ເຂດບ້ານສົມສະໄໝ. ບ້ານສົມສະໄໝກໍມາທາງ ປາກຊາບແຫຼະພີ່ນ້ອງ ມາທາງປາກຊາບ ມາທາງກະເສດນາບົງ ຈະເຂົ້າມາຫາຈຸດນີ້ເນາະ ເດ້ ກະເດ້ ເພິ່ນຈະເທສະຫຼັບກັນ ກະຄິດວ່າເພິ່ນໜ້າຈະລໍໃຫ້ປູນມັນເຊບໂຕໄດ້ມາດຕະຖານ ແລ້ວເພິ່ນກະຈະເປີດໃຫ້ລົດໃຫຍ່ແລ່ນ ແລ້ວກະເພິ່ນກະຈັ່ງຊິເທອີກເລນໜຶ່ງ ແລ້ວກະຈະເທອີກເລນໜຶ່ງໃຫ້ມັນເຕັມເປັນສອງຟາກຂ້າງຫັ້ນນະ. ສະແດງວ່າຍັງຄວາມແຂງຍັງບໍ່ທັນໄດ້ມາດຕະຖານເນາະ ບໍ່ທັນໄດ້ດົນ ບໍ່ທັນໄດ້ຄົບກຳນົດຫັ້ນນະ ເພິ່ນກະເລີຍຍັງບໍ່ທັນໄດ້ໃຫ້ລົດໃຫຍ່ແລ່ນເທື່ອ. ຈຸດນີ້ກະຄືເຂດຊຸມຊົນຂອງບ້ານຊົມສະໄໝ. ແນ່ນອນແຫຼະ ຫຼັງຈາກທາງສຳເລັດເສັດສິ້ນນີ້ ເພິ່ນກະຈະມີຫ້າງຮ້ານ ມີຄວາມຈະເລີນ ຂາຍເຄື່ອງຂາຍຂອງລິມທາງຫຼາຍກວ່ານີ້ວ່າຊັ້ນຕໍ່ໄປ. ຈຸດນີ້ກະຄືໂຮງຮຽນ ໂອ້ ເດັກນ້ອຍເຕະບານຢູ່ພຸ້ນ ຊ່ວງຕອນແລງ ໂຮງຮຽນບ້ານສົມສະໄໝ. ນີ້ເຫັນບໍ່ ທາງດ້ານໜ້າ ທາງດ້ານໜ້ານີ້ພີ່ນ້ອງເອີຍ ເດ້ ກຳລັງປູຊາຍໄປເປັນບາງຈຸດ ແລະທາງດ້ານໜ້າເຮົາເພິ່ນກຳລັງຕີແບບ. ນີ້ຊຸດນາຍຊ່າງຂອງເຮົາ ເພິ່ນກຳລັງຕີແບບຢູ່ເນາະ. ໂອ້ ຍາວຢຽດເລີຍ ພຸ້ນນະ. ປາດ ນາຍຊ່າງບັກຫຼາຍຈຸດນີ້ນະ ສະແດງວ່າເພິ່ນກະເລັ່ງ ຢູ່ໃນຊ່ວງລະຫວ່າງການເລັ່ງລີບຂອງເພິ່ນຄືກັນເດ້ພີ່ນ້ອງເອີຍ. ເປັນບ້ານສົມສະໄໝພີ່ນ້ອງ. ຄິດວ່າອາດຈະໄດ້ເທຕອນແລງ ຄັນບໍ່ຕອນແລງນີ້ອາດຈະເປັນຕອນເຊົ້າ ເພາະວ່າຮູ້ສຶກວ່າເພິ່ນກະຈະຕຽມການໄວ້ໝົດແລ້ວດຽວນີ້ນະ. ຮູ້ສຶກວ່າຈະແລ້ວໝົດແລ້ວເນາະ ຕະແກງເຫຼັກທຸກຢ່າງ ຍັງເຫຼືອແຕ່ລໍຈັງຫວະລົດໂມ່ມາ ລົດໂມ່ປູນມາເທເທົ່ານັ້ນ. ໂອ້ ມາເຖິງຈຸດນີ້ ບ່ອນທີ່ວ່າມີປ້ຳນ້ຳມັນນີ້ ນີ້ ເທຮຽບຮ້ອຍແລ້ວພີ່ນ້ອງເອີຍ ສອງຟາກຂ້າງເລີຍຈຸດນີ້ນະ. ຢູ່ທາງຊົນບ້ານແລ້ວນີ້ນະ ມາເຖິງຈຸດນີ້ຢູ່ທາງຊົນບ້ານຂອງບ້ານສົມສະໄໝ. ຄືບໜ້າໄປຫຼາຍເປີເຊັນຢູ່ເດ້ນີ້ພີ່ນ້ອງ. ເອົາ ແລ່ນໄປອີກຈັກໜ້ອຍໜຶ່ງເບິ່ງກ່ອນ. ມາເຖິງຈຸດນີ້ເພິ່ນກະແລ້ວແລ້ວເດ້ນີ້ ຈຸດນີ້. ໂອ້ຍ ຈະໄດ້ແລ້ວໄວໆພາຍໃນປີນີ້ແຫຼະພີ່ນ້ອງເອີຍ ສຳລັບເຂດນີ້ເນາະ. ຈະໄດ້ໝົດບັນຫາເລື່ອງຂີ້ຝຸ່ນ ເລື່ອງອັນຂີ້ຝອຍເຂົ້າເຮືອນເຂົ້າຊານແລ້ວບັດນີ້. ກະຖືວ່າປະສົບຄວາມສຳເລັດໄປອີກເສັ້ນທາງໜຶ່ງວ່າຊັ້ນຕໍ່ໄປ ຢູ່ໃນຂອບເຂດເມືອງໄຊທານີເຮົານີ້. ນີ້ເພິ່ນກະເປີດຊ່ອງໃຫ້ສະເພາະລົດຈັກລົດນ້ອຍແລ່ນ ລົດໃຫຍ່ກະລົງໄປທາງລຸ່ມແບບນັ້ນເດ້. ໂອ້ ສຸດເລີຍ ສຸດໝູ່ບ້ານເລີຍ ຕາມສັນຍາ ຕາມຂອບເຂດທີ່ວ່າເພິ່ນສັນຍາກັນ ໂຄງການເພິ່ນໃຫ້ເນາະ. ບໍ່ໄດ້ມາດົນຫຼາຍມື້ແລ້ວ ມາຊຸດນີ້ຖືວ່າມີຄວາມຄືບໜ້າໄປຫຼາຍ. ອັບເດດລ່າສຸດພີ່ນ້ອງເອີຍ ໃກ້ຈະຮອດປີໃໝ່ລາວເຮົາແລ້ວ ໃກ້ຈະຫຼິ້ນນ້ຳສົງການແລ້ວ ຢູ່ໃນຊ່ວງເດືອນເມສາ ຊ່ວງເດືອນເມສາປີ 2026 ນີ້ແຫຼະພີ່ນ້ອງ. ເອົາບັນຍາກາດຄວາມຄືບໜ້າຂອງເສັ້ນທາງເທເບຕົງ ເຂດບ້ານສົມສະໄໝ ໃຫ້ທຸກທ່ານໄດ້ຮັບຊົມອີກ. ຄວາມຍາວຂອງເສັ້ນທາງຢູ່ປະມານ 4 ຫຼັກປາຍ ຈາກບ້ານສົມສະໄໝໄປຫາບ້ານປາກຊາບຫັ້ນນະ ຈຸດທີ່ວ່າເພິ່ນເຊັນສັນຍາກັນ ກະອາດຈະມາເຖິງຈຸດນີ້ເນາະ. ຈຸດນີ້ກະຄືຢູ່ໃນຂອບເຂດຂອງບ້ານສົມສະໄໝນັ້ນເອງເນາະ ຕາມກຳນົດທີ່ວ່າເວລາຂອງເພິ່ນຫັ້ນນະ ຕາມກຳນົດ. ໃສ ຮະ ຕອນນີ້ອອກໄປປາກຊາບແລ້ວບໍ່? ໄປຫຼັກ 29 ອອກທາງໃດອ້າຍ? ທາງພຸ້ນຫວາ? ຫຼັກ 29 ຂອງທີ່ເຮືອນນະ ກະອອກໄປທາງເສັ້ນທາງ 13 ສາຍໃຕ້ຫັ້ນຕົວະ ໄປເສັ້ນນີ້ແຫຼະ. ເຈົ້າລຽນໄປເສັ້ນນີ້ໄປ ໄປອອກບ່ອນກອງຂີ້ເຫຍື້ອນະ ຫຼັກ 29 ຫຼັກ 29 ຫວາ? ແຕ່ວ່າຄົນນີ້ຕ້ອງໄດ້ອອກຫຼັກ 24 ກ່ອນ ອອກຫຼັກ 24 ກ່ອນ. ເຈົ້າອອກຫຼັກ 24 ແລ້ວຈັ່ງໄປຫຼັກ 29. ຕອນນີ້ໄປປາກຊາບນີ້ນະ ໄປປາກຊາບ ໄປປາກຊາບແລ້ວລ້ຽວຊ້າຍເດີ ລ້ຽວຊ້າຍໄປຕາມເສັ້ນທາງເລີຍ. ເພິ່ນຫຼົງທາງ ຊ່ວຍແນະນຳເສັ້ນທາງໃຫ້ເພິ່ນ ເພິ່ນຫຼົງທາງ ສະແດງວ່າບໍ່ເຄີຍມາທາງເສັ້ນນີ້ວ່າຊັ້ນເຖາະໄປ. ໂອ້ ໄປລະ ໄປຫຼັກ 29 ວ່າຊັ້ນ. ຫຼັກ 29 ກໍແລ່ນໄປຕາມເສັ້ນທາງນີ້ແຫຼະ ອອກຫຼັກ 24 ແລ້ວກໍຈັ່ງແລ່ນຕໍ່ໄປຫາຫຼັກ 29. ຊິເຂົ້າໃຈບໍ່ລະ? ຫຼັງຈາກນັ້ນແລ່ນກັບຄືນກ່ອນພີ່ນ້ອງເອີຍ ເພາະວ່າສຸດໂຄງການເພິ່ນຢູ່ປະມານທີ່ວ່າເຮົາແລ່ນກາຍມາຫັ້ນແຫຼະເນາະ ທີ່ເຮົາແລ່ນໄປເມື່ອກີ້ຫັ້ນ. ໂຕນີ້ກໍຈຸດເກົ່າຈຸດເດີມ. ໂອ້ ເພິ່ນເລັ່ງຊິເທຕອນແລງນີ້ເລີຍເດ້ນີ້. ອໍ ສຸດຍອດບໍ່? ນາຍຊ່າງແໜ້ນໜາເລີຍ ທີມນີ້ຖືວ່າສາມັກຄີກັນດີ ຫຼາຍຄົນ. ສ່ວນຈຸດທີ່ເຫຼືອນີ້ເພິ່ນກະປັບຊາຍ ເອົາຊາຍລົງຢາຍໄປ ປັບໄປກັນເດ້ນີ້. ຕຽມທີ່ຈະເທວ່າຊັ້ນເຖາະໄປ. ລົດທີມງານເພິ່ນກະຈອດລັດຢູ່ທາງນີ້ເລີຍ. ນີ້ກໍຍັງເຫຼືອແຕ່ຈຸດນີ້ເນາະ ເພິ່ນຈະເທສະຫຼັບກັນ. ນີ້ເຫຼັກຕະແກງເພິ່ນ. ເຂດຊຸມຊົນ ໂອ້ ຖືວ່າກໍມີຄວາມຈະເລີນຢູ່ເດ້ນີ້ ມີຫ້າງຮ້ານບໍ່ທຳມະດາເດ້ພີ່ນ້ອງເອີຍ ເຂດບ້ານສົມສະໄໝ. ສະບາຍແລ້ວ ສະດວກຊື້ສະດວກຂາຍຢູ່ ຖ້າຫາກວ່າທາງສຳເລັດແລ້ວນີ້ນະ ພາຍໃນປີ 2026 ນີ້ ຄິດວ່າໜ້າຈະເສັດສິ້ນໂດຍສົມບູນແບບ ແລະ ມາດຕະຖານຖາວອນ. ໂອ້ຍ ໄປໄດ້ບໍ່ລະທາງເສັ້ນເທິງນີ້? ໂອ້ ໄປບໍ່ໄດ້ຕິ. ທີ່ເຫັນເພິ່ນໄປກໍແມ່ນ ຄືຊິແມ່ນລົດອັນເຂົ້າໄປໃນເຮືອນເພິ່ນຊື່ໆເນາະ ບັດແລ່ນໄປຮອດທາງພຸ້ນແລ້ວຊິບໍ່ມີທາງລົງຫັ້ນນະ. ໂອ້ ມາດຕະຖານດີແທ້ວະ ຄວາມໜານີ້ໄດ້ໃຈເດ້ພີ່ນ້ອງ 20 ປາຍເຊັນພຸ້ນລະວະ. ຈັ່ງຊີ້ແຫຼະພີ່ນ້ອງ ຄັນມີລົດໃຫຍ່ມາກະ ເອົ້າ ຫຼຽວບໍ່ເຫັນກັນເລີຍ. ບ້ານຂ້າງຄຽງນີ້ກໍໄດ້ແຕ່ທົນໄປສາກ່ອນ ທົນລໍໄປສາກ່ອນຫັ້ນລະວະ. ໂອ້ ເຮົາຕ້ອງເລັ່ງສະປີດ ເພາະວ່າລົດນ້ຳເພິ່ນຖ້າເຮົາຢູ່. ແປັບໜຶ່ງ ແປັບໜຶ່ງ ແປັບໜຶ່ງ. ຊິຖ້າໜ້ອຍໜຶ່ງກໍບໍ່ໄດ້ເນາະ ລົດນ້ຳກໍໄດ້. ໂອ້ ຂໍເບິ່ງກ່ອນແປັບໜຶ່ງ. ນີ້ ເອົາ ສີດນ້ຳໂຊໃຫ້ເບິ່ງແດ່ ໄອ້ບ່າວເອີຍ. ເອີຍ ປານນີ້ຈັ່ງມາສີດເນາະ ສີດໃຫ້ເລື້ອຍໆແດ່ກໍຍັງໄຄຕົວະເບາະ ເພາະຈະໄດ້ບໍ່ໄງ່ແດ່ຫັ້ນນະ. ໂອ້ ເພິ່ນກໍແຕ່ງອັນທໍ່ໄດ໋ ລົດເພິ່ນນະ ແຕ່ງທີ່ວ່າບໍ່ໃຫ້ມັນຊານໄປກວ້າງຫັ້ນນະ ໃຫ້ຈ້ອມໆ ວ່າຊັ້ນເຖາະໄປ. ອັນນີ້ແມ່ນເຕັກນິກຂອງເພິ່ນເດ້ພີ່ນ້ອງເອີຍ ເພິ່ນຈະສີດນ້ຳປູນທີ່ວ່າເພິ່ນເທໃໝ່ຫັ້ນນະ. ເພິ່ນກໍບໍ່ຢາກໃຫ້ມັນແຫ້ງໄວ ເພິ່ນກໍເອົານ້ຳພົມໄປນຳ ເພື່ອໃຫ້ມັນເຊບຕົວ ໃຫ້ມັນໄດ້ມາດຕະຖານ ໃຫ້ມັນໄດ້ຄວາມແຂງແກ່ນຫັ້ນລະວະເນາະ ຕ້ອງພົມນ້ຳໄວ້ເລື້ອຍ. ເພາະວ່າຊ່ວງນີ້ມັນກະຮູ້ສຶກວ່າມັນຈະຮ້ອນເດ້ ຊ່ວງເດືອນເມສາປີ 2026 ນີ້ນະ ອາກາດຮ້ອນແຮງຫຼາຍ. ເອົາ ຢູ່ໃນເຂດບ້ານສົມສະໄໝຄືກັນຈຸດນີ້. ໂອ້ ອ້າຍເພິ່ນເອົາງົວຊົນໄປແລ້ວ ເພິ່ນຫຼຽວບໍ່ທັນເພິ່ນຊ້ຳ. ເອົາຄວາມຄືບໜ້າຢູ່ໃນຂອບເຂດບ້ານສົມສະໄໝໃຫ້ທຸກທ່ານຕິດຕາມ ແລະ ຮັບຊົມພີ່ນ້ອງເອີຍ. ສະຫຼຸບແລ້ວເພິ່ນກໍມີຄວາມຄືບໜ້າໄປຫຼາຍເດ້. ຫາກວ່າເພິ່ນເຮັດຢູ່ຕໍ່ເນື່ອງນີ້ ຄິດວ່າກໍພາຍໃນອີກປະມານເດືອນໜຶ່ງ ຫຼື 2 ເດືອນນີ້ຈະສຳເລັດ. ຄິດວ່າໜ້າຈະໄດ້ແລ່ນ ບໍ່ຕ້ອງລໍໃຫ້ຮອດໝົດປີດອກພີ່ນ້ອງ ຄິດວ່າໜ້າຈະແລ້ວເນາະ ພາຍໃນ 2-3 ເດືອນຕໍ່ໜ້ານີ້ນະ.